ນ້ອມນະມັດສະການພະເຖລານຸເຖລະ, ຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ເຄົາລົບ ແລະ ນັບຖື. ຮຽນທ່ານປະທານຄະນະປະທານກອງປະຊຸມໃຫຍ່ທີ່ເຄົາລົບ ແລະ ນັບຖື, ບັນດາທ່ານການນຳ, ບັນດາທ່ານແຂກຜູ້ມີກຽດ, ຜູ້ແທນກອງປະຊຸມໃຫຍ່ທີ່ນັບຖື ແລະ ຮັກແພງ. ເພື່ອປະຕິບັດຕາມວາລະຂອງການດຳເນີນກອງປະຊຸມໃຫຍ່, ຂ້າພະເຈົ້າຂໍອະນຸຍາດຜ່ານຮ່າງແຜນພັດທະນາອົງການແນວລາວສ້າງຊາດ 5 ປີ 2026-2030 ຕໍ່ກອງປະຊຸມໃຫຍ່ແນວລາວສ້າງຊາດທົ່ວປະເທດຄັ້ງທີ 12. ໃນໄລຍະ 5 ປີ 2026-2030 ດຽວນີ້ພວກເຮົາໄດ້ຕີລາຄາຢູ່ໃນແຜນພັດທະນານີ້ຢູ່ສອງພາກ. ພາກທີໜຶ່ງ ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາອົງການແນວລາວສ້າງຊາດ 5 ປີ 2021-2025 ແລະ ພາກທີສອງແມ່ນທິດທາງແຜນການຂອງອົງການແນວລາວສ້າງຊາດ 5 ປີ 2026-2030. ຕີລາຄາຜົນຈັດຕັ້ງປະຕິບັດແຜນງານໂຄງການຂອງແຜນພັດທະນາອົງການແນວລາວສ້າງຊາດ ໃນໄລຍະ 5 ປີຜ່ານມາ 2021-2025 ດັ່ງນີ້. ການຈັດຕັ້ງປະຕິບັດແຜນພັດທະນາອົງການແນວລາວສ້າງຊາດ ໄລຍະ 5 ປີ 2021-2025 ແມ່ນໃນສະພາບແວດລ້ອມຂອງສາກົນ ແລະ ພາກພື້ນໄດ້ຮັບການຜັນແປຢ່າງສັບສົນ, ພ້ອມກັນນັ້ນກໍໄດ້ຮັບຜົນສະທ້ອນຈາກການແຜ່ລະບາດຂອງພະຍາດໂຄວິດ-19. ສຳລັບປະເທດເຮົາກໍປະສົບຄວາມຫຍຸ້ງຍາກຫຼາຍດ້ານ, ໂດຍສະເພາະແມ່ນດ້ານເສດຖະກິດການເງິນ, ເງິນກີບອ່ອນຄ່າ ແລະ ຄ່າຄອງຊີບສູງ, ເຊິ່ງໄດ້ສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດແຜນພັດທະນາວຽກງານແນວລາວສ້າງຊາດທີ່ວາງໄວ້ບໍ່ນ້ອຍ, ແຕ່ດ້ວຍຄວາມຊີ້ນຳຢ່າງໃກ້ຊິດຂອງຄະນະພັກ, ຄະນະປະຈຳສູນກາງແນວລາວສ້າງຊາດ ແລະ ຄວາມບຸກບືນພະຍາຍາມຂອງແນວລາວສ້າງຊາດແຕ່ລະຂັ້ນ, ຄະນະທີ່ປຶກສາ ແລະ ຄູ່ຮ່ວມຂອງແນວລາວສ້າງຊາດໄດ້ເຮັດໃຫ້ບັນດາຄາດໝາຍແຜນງານໂຄງການທີ່ໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດໃນຫຼາຍດ້ານ. ແລະ ປະຕິບັດຕາມມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 11 ໄດ້ຮັບຮອງເອົາແຜນພັດທະນາອົງການແນວລາວສ້າງຊາດ 5 ປີ 2021 ແລະ 2025 ລວມມີຫ້າແຜນງານ ແລະ ມີທັງເບິດ 41 ໂຄງການ, ລວມມູນຄ່າ 53 ຕື້ກວ່າກີບ. ດ້ານດີ ແລະ ຜົນສຳເລັດ. ໜຶ່ງ, ແຜນງານສ້າງຄວາມສາມັກຄີປອງດອງປະຊາຊົນບັນດາເຜົ່າ ປະກອບມີ 10 ໂຄງການ ໃຊ້ມູນຄ່າ 28.115 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ທັງເບິດເຈັດໂຄງການ, ເທົ່າກັບ 70 ເປີເຊັນຂອງງົບປະມານທັງເບິດ ທີ່ 952 ລ້ານກີບ, ບໍ່ໄດ້ຈັດຕັ້ງປະຕິບັດມີຢູ່ສາມໂຄງການ. ອັນທີສອງນີ້ແມ່ນແຜນງານເສີມສ້າງຄຸນນະທຳຂອງສາສະໜາ ປະກອບມີຫົກໂຄງການ, ມູນຄ່າ 1.65 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ຫ້າໂຄງການ, ເທົ່າກັບ 83.33 ເປີເຊັນ, ນຳໃຊ້ງົບປະມານ 54 ຕື້ກວ່າກີບ, ມີໜຶ່ງໂຄງການບໍ່ໄດ້ຈັດຕັ້ງປະຕິບັດ. ແຜນງານທີສາມນີ້ ແມ່ນຊຸກຍູ້ ແລະ ສົ່ງເສີມບົດບາດຂອງບັນດາຊັ້ນຄົນ ແລະ ການຈັດຕັ້ງສັງຄົມ ປະກອບມີຫ້າໂຄງການ, ມູນຄ່າ 3.15 ຕື້ກີບ ແລະ ສາມາດຈັດຕັ້ງປະຕິບັດໄດ້ສີ່ໂຄງການ, ເທົ່າກັບ 80 ເປີເຊັນຂອງການນຳໃຊ້ງົບປະມານ 1 ຕື້ 515 ລ້ານກີບ, ມີໜຶ່ງໂຄງການບໍ່ໄດ້ຈັດຕັ້ງປະຕິບັດ. ແຜນງານນີ້ ອັນທີສີ່ ແຜນງານຮ່ວມມືກັບອົງການພາຄີ ແລະ ການຮ່ວມມືສາກົນ ປະກອບມີ 10 ໂຄງການ, ມູນຄ່າ 4.592 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ 10 ໂຄງການ, ເທົ່າກັບ 100 ເປີເຊັນຂອງນຳໃຊ້ງົບປະມານດັ່ງກ່າວ. ແຜນທີຫ້ານີ້ ສ້າງຄວາມເຂັ້ມແຂງໃຫ້ແກ່ອົງການແນວລາວສ້າງຊາດແຕ່ລະຂັ້ນ ປະກອບມີ 10 ໂຄງການ, ມູນຄ່າທັງເບິດ 15.577 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ແປດໂຄງການ, ເທົ່າກັບ 80 ເປີເຊັນ, ນຳໃຊ້ງົບປະມານ 3.4 ຕື້ກວ່າກີບ, ມີສອງໂຄງການບໍ່ໄດ້ຈັດຕັ້ງປະຕິບັດ. ໂຄງການທີ່ເກີດຈາກຂະບວນຮັກບ້ານເກີດ, ຂະບວນການເສີມສ້າງຄຸນນະທຳ, ຄຸນງາມຄວາມດີຂອງກຳມະການສູນກາງແນວລາວສ້າງຊາດ ປະກອບມີ 11 ໂຄງການ. ບັນດາໂຄງການດັ່ງກ່າວທີ່ໄດ້ສະເໜີຕໍ່ບັນດາທ່ານນັ້ນ ແມ່ນສັງລວມຫົວຂໍ້ໂດຍສັງເຂບ. ລາຍລະອຽດແລ້ວ ພວກເຮົາມີບົດ ໃຫ້ບັນດາທ່ານຢູ່ໃນເອກະສານໄດ້ຄົ້ນຄວ້າ ໄດ້ເບິ່ງຕື່ມເນາະ ແຕ່ລະໂຄງການໄດ້ປະຕິບັດຄືແນວໃດ. ອັນນີ້ແມ່ນຂໍສະເໜີບັນດາທ່ານ. ສັງລວມແລ້ວ ບັນດາແຜນງານໂຄງການທີ່ໄດ້ກຳນົດໄວ້ໃນແຜນພັດທະນາແນວລາວສ້າງຊາດ ຫ້າແຜນງານ 41 ໂຄງການ ໄດ້ຮັບການຈັດຕັ້ງປະຕິບັດມີ 34 ໂຄງການ ເທົ່າກັບ 82.92%. ມີຜົນສຳເລັດໃນລະດັບທີ່ແຕກຕ່າງກັນ, ນຳໃຊ້ງົບປະມານທັງໝົດ 62 ຕື້ກວ່າກີບ ແລະ ມີໂຄງການເກີດຂຶ້ນໃໝ່ຈຳນວນໜຶ່ງ ເຊິ່ງມີມູນຄ່າຫຼາຍສິບຕື້ກີບ. ດ້ານອ່ອນ ແລະ ຂອງຄົງຄ້າງ, ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ພວກເຮົາຍັງໄດ້ມີບາງໂຄງການທີ່ບໍ່ໄດ້ຮັບການຈັດຕັ້ງປະຕິບັດ, ເຊິ່ງເປັນຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ ດັ່ງນີ້. ໜຶ່ງ, ເຖິງວ່າໄດ້ຂຽນບົດສະເໜີໂຄງການສົ່ງໃຫ້ກະຊວງກ່ຽວຂ້ອງແລ້ວ, ແຕ່ບໍ່ໄດ້ຮັບອະນຸມັດດ້ານງົບປະມານ ແລະ ງົບປະມານຂອງສູນກາງແນວລາວສ້າງຊາດກໍມີຈຳກັດ, ເຊິ່ງເຮັດໃຫ້ມີເຈັດໂຄງການບໍ່ໄດ້ຈັດຕັ້ງປະຕິບັດ ເທົ່າກັບ 17.07%. ສອງ, ບາງໂຄງການບໍ່ແທດເໝາະກັບສະພາບຕົວຈິງ ແລະ ພາລະບົດບາດຂອງແນວລາວສ້າງຊາດ, ຈຶ່ງບໍ່ໄດ້ຮັບການຈັດຕັ້ງປະຕິບັດ. ກົນໄກການປະສານງານກັບພາກສ່ວນທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດໂຄງການຍັງບໍ່ເປັນລະບົບເທົ່າທີ່ຄວນ. ສາເຫດທີ່ພາໃຫ້ມີຈຸດອ່ອນຂໍ້ຄົງຄ້າງ. ໜຶ່ງ, ຄວາມຮັບຜິດຊອບ, ຄວາມຮັບຮູ້, ຄວາມເຂົ້າໃຈຂອງພະນັກງານຕໍ່ແຜນງານໂຄງການຍັງບໍ່ທັນສູງ. ສອງ, ການຕອບສະໜອງງົບປະມານພາກລັດເອກະຊົນທີ່ຮັບໃຊ້ໃນການດຳເນີນໂຄງການຍັງມີຈຳກັດ. ບົດຮຽນທີ່ຖອດຖອນໄດ້. ໜຶ່ງ, ການກຳແໜ້ນແນວທາງ, ມະຕິຄຳສັ່ງ, ລະບຽບກົດໝາຍ ແລະ ການຈັດຕັ້ງປະຕິບັດບົດບາດ, ສິດ, ໜ້າທີ່ດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ການຈັດຕັ້ງປະຕິບັດໂຄງການບັນລຸຕາມແຜນທີ່ວາງໄວ້. ສອງ, ການຮູ້ຈັກຄົ້ນຄິດ, ຮູ້ນຳໃຊ້ທ່າແຮງ, ຊ່ອງທາງດ້ານຕ່າງໆ ເພື່ອດູດດຶງແຫຼ່ງທຶນສະຕິປັນຍາຈາກພາຍໃນ ແລະ ຕ່າງປະເທດ ຢ່າງປະດິດສ້າງຂອງຄະນະປະຈຳຂອງສູນກາງແນວລາວສ້າງຊາດ ປະກອບກັບຄວາມບຸກບືນ ພະຍາຍາມຂອງແນວລາວສ້າງຊາດທຸກຂັ້ນ ເຮັດໃຫ້ພວກເຮົາມີທາງອອກ ແລະ ສາມາດຈັດຕັ້ງປະຕິບັດບັນດາແຜນງານ ແລະ ໂຄງການຕ່າງໆ ໄດ້ຮັບຜົນສຳເລັດ. ສາມ, ຄວາມຮັບຜິດຊອບສູງ, ມີຫົວຄິດປະດິດສ້າງ, ມີລະບອບແບບແຜນວິທີເຮັດວຽກ ແລະ ການປະສານງານທີ່ດີກັບພາກສ່ວນຕ່າງໆ ຢ່າງກົມກຽວຂອງພະນັກງານ, ໂດຍສະເພາະແມ່ນຜູ້ຮັບຜິດຊອບວຽກງານແຜນງານການເງິນ ແລະ ເຮັດໃຫ້ການຈັດຕັ້ງປະຕິບັດບັນດາແຜນງານໂຄງການຕ່າງໆ ໄປຕາມເປົ້າໝາຍ, ທັງປະຢັດງົບປະມານ ແລະ ຖືກຈັດຕັ້ງປະຕິບັດໄດ້ທັນກັບເວລາ. ສີ່, ບັນດາກົມທີ່ຮັບຜິດຊອບແຕ່ລະແຜນງານໂຄງການ ເປັນເຈົ້າການໃນການຄົ້ນຄວ້າຂຽນບົດສະເໜີໂຄງການໃຫ້ໄດ້ໄວ, ມີຄຸນນະພາບ ເພື່ອສະເໜີຂໍງົບປະມານຈາກລັດຖະບານ ແລະ ອົງການຈັດຕັ້ງສັງຄົມທັນກັບເວລາ, ເຮັດໃຫ້ສາມາດຍາດໄດ້ແຫຼ່ງທຶນໃນການຈັດຕັ້ງປະຕິບັດສຳເລັດຕາມແຜນງານທີ່ໄດ້ກຳນົດໄວ້. ຮຽນບັນດາທ່ານທີ່ນັບຖື ແລະ ຮັກແພງ, ແຜນນັ້ນທີ່ຜ່ານໄປນັ້ນແມ່ນແຜນທີ່ຕີລາຄາຄືນການຈັດຕັ້ງປະຕິບັດແຜນຕະຫຼອດໄລຍະຜ່ານມາ. ຕໍ່ໄປນີ້ຂ້າພະເຈົ້າຈະສະເໜີແຜນພັດທະນາອົງການແນວລາວສ້າງຊາດ 5 ປີຕໍ່ໜ້າ 2026-2030 ດັ່ງນີ້. ຄາດໝາຍລວມຂອງແຜນພັດທະນາ. ໜຶ່ງ, ແຜນພັດທະນາອົງການແນວລາວສ້າງຊາດ 5 ປີ 2026-2030 ແມ່ນຜັນຂະຫຍາຍການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງແນວລາວສ້າງຊາດ, ຄັ້ງທີ 10 ຂອງລັດຖະບານ ແລະ 12 ຂອງແນວລາວສ້າງຊາດເນາະ ໃຫ້ປາກົດຜົນເປັນຈິງ. ສອງ, ປະກອບສ່ວນໃນການປະຕິບັດເປົ້າໝາຍໃຫຍ່ທີ່ນອນໃນແຜນພັດທະນາເສດຖະກິດ ແລະ ສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ ໃຫ້ປາກົດຜົນເປັນຈິງ. ສາມ, ຮັບປະກັນໃຫ້ອົງການແນວລາວສ້າງຊາດແຕ່ລະຂັ້ນສາມາດເຄື່ອນໄຫວປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ການເມືອງຂອງຕົນໃຫ້ມີຜົນສຳເລັດ, ມີລັກສະນະເປີດກວ້າງ, ໜັກແໜ້ນ, ບຸກທະລຸ ແລະ ສ້າງການຫັນປ່ຽນໃໝ່ທີ່ຕັ້ງໜ້າ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ສີ່, ເພີ່ມທະວີການຮ່ວມມືສຳພັນກັບອົງການພາຄີການທູດປະຊາຊົນ, ລວມທັງການປຸກລະດົມຂົນຂວາຍຄົນລາວຢູ່ຕ່າງປະເທດໃຫ້ມີສ່ວນຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືບ້ານເກີດເມືອງນອນຂອງຕົວເອງ. ຫ້າ, ຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂະບວນກວ້າງຂວາງຂອງມະຫາຊົນ, ບັນດາ ຂອງກວ້າງຂວາງຂອງມະຫາຊົນ, ຂອງບັນດາຊັ້ນຄົນໃນສັງຄົມ, ຕິດພັນກັບການສ້າງຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນພາຍໃຕ້ການນຳພາຂອງພັກ. ຫົກ, ສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງແນວລາວສ້າງຊາດ ແລະ ໃນແຕ່ລະຂັ້ນ ໃນການຕິດຕາມກວດກາ ແລະ ໃຫ້ຄຳປຶກສາຕາມສິດ ແລະ ໜ້າທີ່ຂອງຕົນ ແລະ ແກ້ໄຂຄວາມຫຍຸ້ງຍາກທາງດ້ານງົບປະມານຂອງແນວລາວສ້າງຊາດແຕ່ລະຂັ້ນໃຫ້ມີຄວາມຍືນຍົງ. ສອງ, ແຜນງານ ແລະ ໂຄງການໃນໄລຍະ 2026-2030. ໜຶ່ງ, ແຜນງານເຕົ້າໂຮມ ແລະ ເສີມສ້າງຄວາມສາມັກຄີປອງດອງທົ່ວປວງຊົນ ປະກອບມີ 16 ໂຄງການ. ສອງ, ແຜນງານເຕົ້າໂຮມ ແລະ ເສີມສ້າງຄຸນງາມຄວາມດີ ປະກອບມີສາມໂຄງການ. ສາມ, ແຜນງານເຕົ້າໂຮມ ແລະ ເສີມສ້າງຄຸນວຸດທິ ປະກອບມີສອງໂຄງການ. ສີ່, ແຜນງານເຕົ້າໂຮມ ແລະ ເສີມສ້າງຄຸນນະທຳ ປະກອບມີຫົກໂຄງການ. ຫ້າ, ແຜນງານສ້າງຄວາມເຂັ້ມແຂງໃຫ້ແກ່ແນວລາວສ້າງຊາດແຕ່ລະຂັ້ນ ປະກອບມີ 20 ໂຄງການ. ຫົກ, ແຜນງານຮ່ວມມືກັບອົງການພາຄີ ການຮ່ວມມືກັບສາກົນ ປະກອບມີ 15 ໂຄງການ. ສັງລວມແລ້ວ, ແຜນພັດທະນາອົງການແນວລາວສ້າງຊາດ 5 ປີ 2026-2030 ມີຫົກແຜນງານ ແລະ 62 ໂຄງການ. ມາດຕະການນະໂຍບາຍ ແລະ ກົນໄກຈັດຕັ້ງປະຕິບັດ. ໜຶ່ງ, ມາດຕະການຈັດຕັ້ງປະຕິບັດ ຈັດຕັ້ງເຜີຍແຜ່ແຜນພັດທະນາອົງການແນວລາວສ້າງຊາດໃຫ້ທົ່ວເຖິງ ແລະ ເລິກເຊິ່ງໃຫ້ທຸກພາກສ່ວນພາຍໃນສູນກາງແນວລາວສ້າງຊາດ, ອົງການພາຄີທຸກຊັ້ນຄົນໃນສັງຄົມ ເພື່ອຫັນເປັນແຜນການລະອຽດຂອງແຕ່ລະພາກສ່ວນ. ສອງ, ບັນດາກົມຕ້ອງເອົາໃຈໃສ່ຂຽນບົດສະເໜີໂຄງການເພື່ອສະເໜີຫາກະຊວງການເງິນ ແລະ ເອົາເຂົ້າແຜນລົງທຶນຂອງລັດໃນແຕ່ລະປີໃຫ້ຕາມກຳນົດເວລາ. ພ້ອມກັນນັ້ນ, ກໍໃຫ້ເອົາໃຈໃສ່ປຸກລະດົມຂົນຂວາຍແຫຼ່ງທຶນງົບປະມານມາຈັດຕັ້ງປະຕິບັດບັນດາໂຄງການທີ່ໄດ້ກຳນົດໄວ້. ສາມ, ຈັດຕັ້ງປະຕິບັດຝຶກອົບຮົມພະນັກງານທີ່ຮັບຜິດຊອບໂຄງການ, ການສ້າງແຜນງານ ແລະ ການຂຽນບົດສະເໜີໂຄງການ. ສີ່, ຕິດຕາມຊຸກຍູ້ກວດກາປະເມີນ ແລະ ທົບທວນການຈັດຕັ້ງປະຕິບັດແຜນປະຈຳ 6 ເດືອນ ປະຈຳປີ ແລະ ປະເມີນກາງສະໄໝໃນການຈັດຕັ້ງປະຕິບັດແຜນງານ 5 ປີ 2026 ແລະ 2030. ຫ້າ, ການຈັດຕັ້ງປະຕິບັດແຜນງານ, ແຜນການ ແລະ ແຜນງານຂອງໂຄງການຂອງການຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາພາຍໃນອົງການແນວລາວສ້າງຊາດທຸກຂັ້ນ. ສອງ, ນະໂຍບາຍ ເພື່ອຈັດຕັ້ງປະຕິບັດບັນດາແຜນງານໂຄງການຂັ້ນເທິງ, ລັດຕ້ອງສະໜອງງົບປະມານໃຫ້ພ້ອມກັບການປຸກລະດົມພາກສ່ວນເສດຖະກິດເຂົ້າຮ່ວມ ແລະ ການປະກອບສ່ວນຈາກບຸກຄົນ, ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດ. ສອງ, ແນວລາວສ້າງຊາດທຸກຂັ້ນເສີມຂະຫຍາຍສິດເປັນເຈົ້າຕົນເອງ, ສ້າງລາຍຮັບເພື່ອກຸ້ມຕົນເອງຕາມທ່າແຮງຂັ້ນຂອງຕົນ. ໂຄງການທີ່ສົ່ງເສີມເສດຖະກິດຮ່ວມມືລະຫວ່າງແນວລາວສ້າງຊາດກັບອົງການພາຄີກັບທຸລະກິດ ໂດຍປະຕິບັດສາມຜົນປະໂຫຍດບຸກຄົນ, ລວມໝູ່ ແລະ ຂອງລັດ. ນຳໃຊ້ລະບຽບການສ້າງລາຍຮັບວິຊາການ ແລະ ຮູບການທີ່ດຶງດູດຈູງໃຈຢ່າງເໝາະສົມ. ສາມ, ປຸກລະດົມກຳມະການແນວລາວສ້າງຊາດ, ຄະນະທີ່ປຶກສາ, ຜູ້ຮ່ວມງານ, ບຸກຄົນ, ນິຕິບຸກຄົນ ດ້ວຍການຕື່ນຕົວສະໝັກໃຈເຂົ້າໃນວຽກງານລວມຂອງແນວລາວສ້າງຊາດ ແລະ ໃຫ້ການຍ້ອງຍໍຕາມນະໂຍບາຍຂອງລັດຖະບານ. ສາມ, ການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດ. ໜຶ່ງ, ແຜນງານໂຄງການຂອງຂັ້ນໃດ, ແນວລາວສ້າງຊາດຂັ້ນນັ້ນມີສິດເປັນເຈົ້າຕົນເອງໃນດ້ານການສ້າງແຜນງານໂຄງການ, ຕິດຕາມກວດກາການສະໜອງແຫຼ່ງທຶນ. ສອງ, ແບ່ງງານໃຫ້ບັນດາທ່ານກຳມະການແນວລາວສ້າງຊາດ, ຄະນະທີ່ປຶກສາ, ກົມວິຊາການຕິດຕາມຊຸກຍູ້ການປະຕິບັດບັນດາໂຄງການ, ມອບໃຫ້ການຈັດຕັ້ງ ແລະ ບຸກຄົນຮັບຜິດຊອບໂດຍກົງຕາມທີ່ລະບຸໄວ້ໃນໂຄງການຂັ້ນເທິງ ໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ສາມ, ມອບໃຫ້ຄະນະທີ່ປຶກສາ, ກົມກວດກາສູນກາງແນວລາວສ້າງຊາດ, ຂະແໜງກວດກາຂອງແນວລາວສ້າງຊາດແຂວງ, ນະຄອນຫຼວງ ເປັນຜູ້ປະເມີນຜົນການປະຕິບັດແຜນງານໂຄງການຕາມລະບຽບການ ແລະ ມີບົດບັນທຶກຮ່ວມມືແຕ່ລະກິດຈະກຳ ຈາກການລາຍງານຄວາມຄືບໜ້າໃຫ້ຄະນະພັກ, ຄະນະນຳສູນກາງແນວລາວສ້າງຊາດໃນແຕ່ລະໄລຍະຕາມປົກກະຕິ. ອັນນີ້ແມ່ນຮ່າງແຜນພັດທະນາວຽກງານແນວລາວສ້າງຊາດໃນ 5 ປີຕໍ່ໜ້າ. ຂ້າພະເຈົ້າສະເໜີມາຮອດນີ້ກໍຖືວ່າໄດ້ສິ້ນສຸດ. ລະອຽດແທ້ມີຢູ່ໃນບົດລະອຽດ. ອັນນີ້ແມ່ນສັງລວມໂດຍສັງເຂບໃຫ້ບັນດາທ່ານຜູ້ແທນກອງປະຊຸມໄດ້ຮັບຊາບ. ສະນັ້ນມາຮອດນີ້ກໍໄດ້ສິ້ນສຸດ. ຂໍອວຍພອນໃຫ້ບັນດາທ່ານມີສຸຂະພາບແຂງແຮງ, ອວຍພອນໃຫ້ກອງປະຊຸມໃຫຍ່ບັນລຸຕາມຈຸດປະສົງ ແລະ ຄາດໝາຍ. ຂໍຂອບໃຈ.